ະບາຍດີທຸກຄົນ, ມື້ນີ້ຂາວຊິພາມາເບິ່ງການຮຽນການສອນພາສາຈີນເນາະ, ເຊິ່ງກະບໍ່ໄດ້ໄປຮຽນຢູ່ໂຮງຮຽນ ຫຼື ຢູ່ສະຖາບັນສູນພາສາຈີນເນາະ, ແຕ່ວ່າຮຽນຢູ່ບໍລິສັດນີ້ແຫຼະເນາະ, ເຊິ່ງພະນັກງານສອນກັນເອງເນາະ. 这个人他是我的老师。你好，老师。 你好，你好。 请你介绍自己一下。 我叫谢谢，现在我很高兴我的学生学习汉语的时候太努力、太认真，我很高兴的。 谢谢你。我们学习中文从星期一到星期五，只有两个学生。 ເຊິ່ງການຮຽນພາສາຈີນຂອງພວກເຮົາເນາະ ກໍຄືວ່າ ຄືເຮົາຊິຮຽນ 1 ຊົ່ວໂມງຕໍ່ມື້ເນາະ. 中文学习太难 ເຊິ່ງບອກເລີຍວ່າພາສາຈີນມັນຂ້ອນຂ້າງຍາກ, ຖ້າຜູ້ໃດໃຈບໍ່ເອົາອີ່ຫຼີກະຮຽນຕໍ່ໄປບໍ່ໄດ້ເນາະ. ຕອນນີ້ພວກເຮົາກະຮຽນມາຮອດປຶ້ມເຫຼັ້ມທີ 2 ເນາະ. ນີ້ເນາະ ເພາະວ່າເຫຼັ້ມໜຶ່ງເຮົາກະໄດ້ຮຽນຈົບໄປແລ້ວເນາະ. ປຶ້ມມັນກະຊິເປັນລັກສະນະນີ້ເນາະ. ແຕ່ວ່າ 现在 ຕອນນີ້ພວກເຮົາຮຽນມາຮອດບົດທີ 9 ແລ້ວເນາະ. ດຽວເບິ່ງນຳກັນວ່າມື້ນີ້ການຮຽນບົດທີ 9 ຂອງພວກເຮົາຊິເປັນແນວໃດເນາະ. ເຊິ່ງສຳລັບມື້ນີ້ເຮົາກະຊິເລີ່ມຮຽນບົດຮຽນແລ້ວເນາະ. 你们要跟我们学习中文吗？ 对。 ພວກເຈົ້າຢາກຮຽນພາສາຈີນກັບພວກຂ້ອຍບໍ່? ຊັ້ນໄປຮຽນນຳກັນເລີຍເນາະ. ໄປ 上课吧。 请听一下。测我音。 第九课。 第九课。 题太多，我没做完。 Lesson 9. There were too many questions. I didn't finish all of them. 课文一。打电话。 Text 1. On the phone. 你好，请问张欢在吗？ 你打错了，我们这儿没有叫张欢的。 对不起。 New word. 错。 课文二。 课文二。在学校。 Text 2. In the school. 您从几岁开始学习跳舞？我第一次跳舞是在7岁的时候。我女儿今年也7岁了，我希望她能跟您学跳舞，可以吗？没问题，非常欢迎。 New words. 从，跳舞，第一，希望，问题，欢迎。 考注意发音。 你知道吗？ ເຈົ້າຮູ້ລະບໍ່? 大卫找到工作了。 大卫ໄດ້ວຽກເຮັດແລ້ວ. 对。 太好了。 他从 ດີຫຼາຍແລ້ວ。他从什么时候开始上班？ ລາວເລີ່ມມາເຮັດວຽກເມື່ອໃດ? 从下个星期开始。 ລາວເລີ່ມວັນຈັນໜ້າ. ໂອເຄ. 这是他的第一个工作。 ນີ້ແມ່ນວຽກທີ່ລາວເລີ່ມຕົ້ນ ເລີ່ມເຮັດ. ນີ້ແມ່ນວຽກແລກຂອງລາວ. ນີ້ແມ່ນວຽກແລກຂອງລາວ. 希望他能喜欢。 ຫວັງວ່າລາວຄົງມັກ. 昨天的考试怎么样？ ອັນສຽງເມື່ອວານນີ້ເປັນແນວໃດ? 你都听懂了吗？ ເຈົ້າເຂົ້າໃຈທັງໝົດບໍ່? 听懂了 ເຂົ້າໃຈໝົດແລ້ວ. 你都做完了没有？ ມັນມີອັນໃດອີກ? ອັນໃດອີກ? ເຈົ້າເຮັດໄດ້ທັງໝົດບໍ່? ມີອັນໃດທີ່ເຮັດບໍ່ໄດ້? 题太多 ມີຫຼາຍຂໍ້ ມີຫຼາຍຄຳຖາມ. 我没做完 ທີ່ຂ້ອຍບໍ່ໄດ້ເຮັດ. ໂອເຄ. ແລະ ທັງໝົດນັ້ນທີ່ເຫັນໄປກໍແມ່ນບັນຍາກາດຂອງການຮຽນພາສາຈີນຂອງພວກເຮົາເນາະ. ເວົ້າຜິດເວົ້າຖືກ ຜູ້ໃດໄດ້ກໍແນະນຳໄດ້ເນາະ ເພາະວ່າ 我汉语不好. ພວກເຮົາກໍພະຍາຍາມຝຶກຝົນເນາະ ຜູ້ໃດທີ່ວ່າເກັ່ງພາສາຈີນເນາະ ຢາກແນະນຳກະແນະນຳໄດ້ເນາະ. 现在我们下课 ແລະ ຕອນນີ້ເນາະ ພວກເຮົາກະຮຽນຈົບແລ້ວເນາະ ສຳລັບມື້ນີ້ເນາະ. 你有学习中文方法怎么样？ 每天我都花1个小时还是2个小时复习汉语，读课文，读生词，对，看一看，读一读， 说一说， 说一说， 对， 写一写， 写一写。因为中文学的时候太难了，我要经常说，经常写，经常留下跟学生谁学习汉语。 对，对。 听懂吗？ 对，听懂了，非常好。 我要送你们做一样我的方法，OK？ ເນາະ ແລ້ວກໍແມ່ນວິທີຫຼັກການຮຽນພາສາຈີນຂອງອ້າຍຊາສີເນາະ. ແປວ່າຫຍັງເກາະ? ແປວ່າຫຍັງເກາະ? ອັນແປໄດ້ຫຍໍ້ໆ ກໍຄືແບບວ່າລາວຈະໃຊ້ເວລາເນາະ 1 ຊົ່ວໂມງ 2 ຊົ່ວໂມງໃນການອ່ານບົດຮຽນເນາະ ແລ້ວກະເປັນລັກສະນະວ່າແຮ່ງອ່ານແຮ່ງໄດ້ ແຮ່ງຮຽນແຮ່ງໄດ້ເນາະ ແຮ່ງເວົ້າກໍແຮ່ງໄດ້ຫັ້ນລະເນາະ ແມ່ນບໍ່? 对。 是不是？ 对，对。 ໂອເຄ 是，是，是啊。 是啊。